ບັນຍາກາດດີແຮງ ຢູ່ທີ່ທົ່ງນາ. ກຳລັງໄດ້ພັກວຽກທຸກຄົນ ອອກມານັ່ງຫຼິ້ນຢູ່ແຄມສາ ມາຄົນດຽວ ຜ່ອນຄາຍ. ສະບາຍດີ ສະບາຍດີທຸກຄົນເນາະ ພົບກັບບ່າວວົງເຊັ່ນເກົ່າເຊັ່ນເຄີຍ. ມື້ນີ້ຊິພາມາເບິ່ງ ພາທຸກຄົນມາເບິ່ງເນາະ ເຂົ້າທາງຝັ່ງລາວ ຕອນນີ້ຢູ່ທີ່ຈຳປາສັກເນາະ ຢູ່ທີ່ຈຳປາສັກຕອນນີ້ ອອກມາຫຼິ້ນທົ່ງນາຈຳປາສັກ. ຕອນນີ້ເຂົ້າເຂົາເຈົ້າກຳລັງອອກຫຼອກ ກຳລັງຖອກເນາະ ພວມປົ່ງຮວງອອກມາ. ແຕ່ວ່າຢູ່ນີ້ບັນຍາກາດດີເດ້ທຸກຄົນ. ບ່ອນອື່ນນ້ຳ ເຂົາເຈົ້າເອົາລົງ ນ້ຳຖ້ວມ ພາກັນຂົນເຄື່ອງຂົນຂອງກະ ໂອ້ ເປັນຕາຢ້ານທຸກຄົນເອີຍ. ແຕ່ວ່າທາງນີ້ຍັງໂອເຄເນາະ ທາງນີ້ຍັງປອດໄພດີເນາະ. ສົງໄສເຈົ້າຂອງບ້ານເຂົານີ້ບໍ່ໄດ້ລ້ຽງປານັ້ນນີ້ ຈັ່ງວ່າບໍ່ມີປາວອນຂຶ້ນເລີຍນີ້ ປາບໍ່ຂຶ້ນ. ເຂົ້າພວມແກ່. ອັນນີ້ເຮືອນເຂົາເຈົ້າເດ້ທຸກຄົນ ບໍ່ແມ່ນເຮືອນບ່າວພູເນາະ ອັນນີ້ເຮືອນເຂົາເຈົ້າ ມາຫຼິ້ນນຳເຈົ້າຂອງບ້ານເຂົາ. ເຫັນວິວມັນດີກໍເລີຍອັດໃຫ້ທຸກຄົນໄດ້ເບິ່ງ ອັດໃຫ້ພີ່ໆນ້ອງໆໄດ້ເບິ່ງເນາະ. ບັນຍາກາດດີ ມີຮອດໝາກຫາງຍູງນຳບັດນີ້. ອ້ວນ ເອົາ ຫິວອ້ວນ ໝາກຫາງຍູງ ທັງພີ່ນ້ອງ ທາງບ້ານເຈົ້າ ທາງຝັ່ງໄທນີ້ເອີ້ນຫຍັງເນາະ? ທາງຝັ່ງໄທຮຽກວ່າອະໄລຄັບທຸກຄົນ? ອ້ວນ ເອົາ ພີ່ອ້ວນ ໂອ້ ລັກຖ່າຍຄລິບອີກ. ຊິມາກິນ ລອງກິນເບິ່ງ ພໍດີກິນນະສ່ຳນີ້. ເອົາ ຕອກມີຕັງນັ່ງໄດ້ບໍ່? ອີອ້ວນລັກຖ່າຍ. ປາດ ວິວດີແຮງທຸກຄົນ. ເສຍດາຍບໍ່ໄດ້ມາຫຼາຍຄົນ ຖ້າມາຫຼາຍຄົນມັນຈະຄຶກຄື້ນກວ່ານີ້ເນາະ. ມາພີ່ອ້ວນ ຊິມາໃຫ້ເບິ່ງລູກເຈົ້າຂອງບ້ານເນາະ. ຕອນນີ້ລູກເຈົ້າຂອງບ້ານກຳລັງຍ່າງມາ. ມາພີ່ ໂອ້ ໂຕກັນໜ້າເດີ. ກໍຄືຢູ່ດ້ານຫຼັງຂອງບ່າວພູກໍຈະເປັນພູຈຳປາສັກ ວັດພູເນາະ ເປັນວັດພູ. ມາພີ້ກ່ອນອ້ວນ ມາພີ້ ຊິຖ່າຍຄລິບໃຫ້. ມາຫາສາວບ່າວພີ້ ມາຕິລະ ມາຕິນະ. ກົ້ມລົງມາຕ່ຳໆແດ່ໜ້ອຍໜຶ່ງ. ເອີ ມາທຸກຄົນ ໄດ້ມືກ້ອງແລ້ວ ຊິມາກິນໝາກຫາງຍູງ ດັກຂອງເຂົາ ແບບບໍ່ໄດ້ຮັບອະນຸຍາດເນາະ ກິນກ່ອນຈັ່ງອັນນີ້. ໂອ້ຍ ບໍ່ໄດ້ໃສ່ເກີບ ຄືບໍ່ໃສ່ ກຳລັງດີ ພໍດີກິນ ສ່ຳນີ້. ຕີນກໍໜ້ອຍຂ້ອຍອີກ. ຕີ ແຕ່ວ່າເປັນບໍ່ຫຼາຍປານໃດ. ນີ້ນາບໍ່ຢາກບໍ່ນີ້ນາ? ດ້ານຫຼັງກໍຄືວິວດີແຮງທຸກຄົນ. ສາວອ້ວນກຳລັງຊິເອົາໝາກກະຖິນ. ເພາະວ່ານາງເປັນຄົນເຂີນແຮມ ເປັນຄົນອາຍ. ອາຍແຕ່ນີ້ ຄັນຕິກຕັອກອາໄສຍັງ ແຕ່ວ່າເວົ້າເລື່ອງຕິກຕັອກນີ້ເຕັ້ນຢ່າງໃຫຍ່ເດ້ທຸກຄົນ. ຕິກຕັອກນີ້ ໂອ້ ເຕັ້ນຄັກ. ເອົາເກັບເອົານະ ເອົາໄປກິນກັບຕຳບັກຫຸ່ງ. ໄປຕົວນີ້ ຂີ້ກ້ວຍ ໂອ້ ງາມຂະໜາດ ແຊບ ແຊບ. ເອົາແລ້ວຈັກໝາກນະ ບໍ່ໄດ້ຈັກໝາກ. ມາຖ່າຍສວນຫຼັງບ້ານເຂົາທຸກຄົນ. ມືກ້ອງເຂົ້າໄປແລ້ວທຸກຄົນ ເພິ່ນບໍ່ກ້າຖ່າຍນຳ ຍັງຢາກອາຍຢູ່. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເອີຍ ດົນໆເທື່ອໄດ້ອັບເດດຄລິບລົງໃຫ້ FC ໄດ້ເບິ່ງເນາະ. ດົນໆເທື່ອທຸກຄົນ ເນື່ອງຈາກວ່າການຖ່າຍຄລິບນີ້ມັນຍາກແດ່ ຖ່າຍຄົນດຽວມັນວ້າເວ. ຖ້າເຫັນຄລິບນີ້ແລ້ວກໍຢ່າລືມທັກທາຍເຂົ້າມາສະບາຍດີກັນໄດ້ເດີທຸກຄົນເດີ. ຝາກເອັນດູບ່າວພູແດ່ເນາະ. ເວົ້າຄົນດຽວໜ້າກ້ອງນີ້ມັນກະພູດໄມ່ຄ່ອຍເກັ່ງເທົ່າໃດນະທຸກຄົນ. ວັນນີ້ນັ່ງລົດມາຕັ້ງໄກ ເພື່ອຈະມາຖ່າຍວິວສວຍໆ. ນັ່ງລົດມາບັກໄກໆນີ້ທຸກຄົນ ເພື່ອຊິມາຖ່າຍວິວພູ ວັດພູ. ດ້ານຫຼັງຂອງບ່າວພູນີ້ຈະເປັນວັດພູທີ່ເຂົາເຈົ້າພາກັນໄປທ່ຽວ. ແຕ່ວ່າປະມານອີກ 4 ກິໂລກໍຮອດມັ້ງ ແຕ່ນີ້ໄປ. ແຕ່ບ່ອນບ່າວພູນັ່ງນີ້ ຈາກບ້ານນີ້ໄປຫາວັດພູບໍ່ໄກ ແຕ່ວ່າຍັງບໍ່ທັນໄດ້ໄປຈັກເທື່ອ. ປີນີ້ຍັງບໍ່ທັນໄດ້ຂຶ້ນໄປຫຼິ້ນຈັກເທື່ອເດ້. ຊ່ວງນີ້ເຂົາເຈົ້າກໍພາກັນໄປຫຼິ້ນຫຼາຍແດ່ ເຂົາເຈົ້າພາກັນໄປຫຼິ້ນ. ມັນຈະເປັນພູເພຢູ່ດ້ານຂ້າງຂອງວັດພູນະ. ມີບ່ອນໄປທ່ຽວຫຼາຍທຸກຄົນ ວິວ ໂອ້ ໂຄດງາມເລີຍ. ມີໂອກາດບ່າວພູວ່າຊິຊວນໝູ່ຄູ່ໄປຫຼິ້ນຢູ່ ເພື່ອໄປອັບຄລິບໃຫ້ FC ໄດ້ເບິ່ງ. ບໍ່ເປັນຫຍັງທຸກຄົນເອີຍ ບໍ່ມີ FC ຫຼາຍຄືເຂົາກະຢ່າ ກະຕາມເນາະ ແຕ່ວ່າໃຈມັກຮ້ານນີ້ແລ້ວ. ຈັ່ງໃດກະຊ່ວຍຊັບພອດບ່າວພູແດ່ເດີ. ອີກບໍ່ດົນພີ່ນ້ອງເອີຍ ປະມານ 2-3 ເດືອນນີ້ແຫຼະທຸກຄົນ 2-3 ເດືອນກະຈະໄດ້ທົວທຳການສະແດງ ຈະໄດ້ອັບຄລິບໃຫ້ທຸກຄົນໄດ້ເບິ່ງຕະຫຼອດເລີຍ. ອີກເດືອນໜຶ່ງເຂົາເຈົ້າກະຈະຊ້ອມພວກລາວເຕັ້ນ ຢູ່ລາວເຕັ້ນ ເປັນສາວແດນເຊີ. ຮອດເຂົາຊ້ອມແລ້ວ ບ່າວພູຈັ່ງຊິໄປອັດຄລິບໃຫ້ພີ່ນ້ອງໄດ້ເບິ່ງວ່າ ປີນີ້ມີສາວຫາງເຄື່ອງເທົ່າໃດ ຊິງາມສ່ຳປີກ່ອນບໍ່ ຫຼືວ່າງາມກວ່າປີກ່ອນໆເນາະ. ປາດ ເມື່ອກີ້ນີ້ພີ່ນ້ອງ ປາມັນຂຶ້ນ ບ້ວນຂຶ້ນເມື່ອກີ້ນີ້ ຄິດວ່າຈະບໍ່ມີປາໂຕໃຫຍ່ເດ້ ມີປາໂຕໃຫຍ່ເສີຍ. ບັນຍາກາດດີດີ ແຄມສາ. ເອົາ ຜູ້ໃດ ສົນໃຈໃນການທຳຄລິບຂອງບ່າວພູ ໃນການເວົ້າການຈາຂອງບ່າວພູ, ຜູ້ໃດຢາກຕິດຕາມເຂົ້າເບິ່ງຮັບຊົມ ກໍຢ່າລືມກົດຕິດຕາມ ກົດໄລກົດແຊໄວ້ເນາະ ເພື່ອຮັບຊົມຄລິບໃໝ່ໆ ອັບເດດລົງທຸກມື້ ທຸກມື້ຢູ່ ແຕ່ວ່າມື້ລະສາມສີ່ມື້ຕໍ່ຄລິບ. ເອົາ ພໍ້ກັນໃນຄລິບໜ້າທຸກຄົນ. ຂອບໃຈທີ່ FC ທີ່ເຂົ້າມາເບິ່ງມາຊົມຄລິບຈົນຈົບ. ພໍ້ກັນໃນຄລິບໜ້າ.